ທີ່ກະຕຸ້ນໃຫ້ທ່ານຕ້ອງໄດ້ໄປຮັບຕຳແໜ່ງປະທານສະພາແຫ່ງຊາດ ແມ່ນບໍ່? ບັດນີ້ຫຼັງຈາກທີ່ທ່ານສອນໄຊໄປ ໃຜຈະມາເປັນນາຍົກລັດຖະມົນຕີແທນ ເຫັນບໍ່ລະ? ຜູ້ໃດອ້າຍ ໂຕນີ້? ກໍເປັນທີ່ໄວ້ເນື້ອເຊື່ອໃຈຂອງຫວຽດນາມ ແລ້ວຄອບຄົວຂອງທ່ານໄກສອນ ພົມວິຫານ ປັດຈຸບັນນີ້ເຫຼືອສອງຄົນ ກໍຕ້ອງແມ່ນຜູ້ໃດຜູ້ໜຶ່ງຖືກໂປຣໂມດ ຖືກສະໜັບສະໜູນໃຫ້ໄປນັ່ງຢູ່ໃນ ສະບາຍດີອ້າຍອຸ່ນແກ້ວ. ສະບາຍດີແຮມ ເປັນຈັ່ງໃດ? ມື້ນີ້ເນາະ ເຮົາກໍມີເລື່ອງມາລົມກັນອີກແລ້ວ ເປັນເລື່ອງກ່ຽວກັບແນວທາງການເມືອງຂອງລາວ ວ່າຈະມີການປ່ຽນແປງໄປແນວໃດ ພາຍຫຼັງທີ່ທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດລາວເນາະ ເສຍຊີວິດແລ້ວ ຊຶ່ງກໍມີແຄນດິເດດເປັນທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີຂອງລາວນີ້ເນາະ ໂຕນີ້ຈະມີການປັບປ່ຽນຍ້າຍຕຳແໜ່ງແນວໃດຫຼືບໍ່ອ້າຍ? ໜ້າສົນໃຈບັນດາທ່ານແຮມ ເລື່ອງນີ້ໜ້າສົນໃຈ ເພາະວ່າຫຼັງຈາກທີ່ທ່ານ ໄຊສົມພອນ ພົມວິຫານ ທີ່ວ່າເພິ່ນລ່ວງລັບໄປແລ້ວຫັ້ນນະ ແລ້ວຈະມີການສັບປ່ຽນເລື່ອນເຄື່ອນຍ້າຍກັນແນວໃດ? ໃນນີ້ເທົ່າທີ່ໄດ້ສຳພາດ ຫຼືວ່າໄດ້ລົມກັບບຸກຄົນທີ່ຕິດຕາມການເມືອງພາຍໃນປະເທດລາວນະ ເຂົາເຈົ້າກໍວ່າ ໂອກາດທີ່ທ່ານ ສອນໄຊ ສີພັນດອນ ຊິຖືກເລື່ອນໄປເປັນປະທານສະພາແຫ່ງຊາດນີ້ ກະມີສູງ. ໃນເວລາດຽວກັນນັ້ນ ອາດຈະມີຄົນອື່ນໆເຂົ້າມາເຊັ່ນດຽວກັນ ອັນນີ້ເຮົາກໍບໍ່ຖິ້ມ ເຂົາເຈົ້າກໍວ່າຈັ່ງຊັ້ນ. ປັດຈຸບັນນີ້ທ່ານ ສອນໄຊ ສີພັນດອນ ກະດຳລົງຕຳແໜ່ງເປັນນາຍົກລັດຖະມົນຕີ. ແຕ່ວ່າຄັນຖ້າໃຫ້ເລືອກລະຫວ່າງປະທານສະພາແຫ່ງຊາດ ເຊິ່ງເປັນປະມຸກຝ່າຍນິຕິບັນຍັດ ກັບນາຍົກລັດຖະມົນຕີທີ່ວ່າເປັນຫົວໜ້າຝ່າຍບໍລິຫານ, ທ່ານ ສອນໄຊ ຊິເລືອກຕຳແໜ່ງໃດ? ກະແນ່ນອນລະ ທຸກຄົນກະເຫັນວ່າທ່ານຕ້ອງເລືອກຕຳແໜ່ງນາຍົກລັດຖະມົນຕີຕໍ່ໄປ ເພາະວ່າມັນມີໂຄງການຕ່າງໆ ພາສາຊາວບ້ານເຂົາກໍວ່າ ມັນລາຍກິນມັນສູງຊັ້ນເຖາະໄປ. ໃນເວລາດຽວກັນ ຕຳແໜ່ງປະທານສະພາເນ່ຍ ເຊິ່ງເປັນຝ່າຍນິຕິບັນຍັດນີ້ນະ ວຽກງານຫຼັກໆກະເປັນຈັດກອງປະຊຸມສະໄໝສາມັນ, ຈັດກອງປະຊຸມສະໄໝວິສາມັນຂອງສະພາແຫ່ງຊາດ, ຮ່າງກົດໝາຍ ແລ້ວກະອອກກົດໝາຍ, ປັບປຸງກົດໝາຍ, ຮັບເລື່ອງຮ້ອງຮຽນຈາກປະຊາຊົນ, ທາບທາມຫາງສຽງຈາກປະຊາຊົນ. ວຽກງານເຫຼົ່ານີ້ສ່ວນໃຫຍ່ມັນກະຢູ່ກັບເຈ້ຍກັບສໍຫັ້ນນະ. ຕຳແໜ່ງກະໃຫຍ່ ແຕ່ວ່າລາຍກິນນີ້ມັນໜ້ອຍ. ແຕ່ວ່າຄັນຖ້າວ່າທ່ານບໍ່ຕ້ອງການຈະຍ້າຍໄປ, ມັນຈະມີປັດໄຈອື່ນໆອີກບໍ່ ທີ່ກະຕຸ້ນໃຫ້ທ່ານຕ້ອງໄດ້ໄປຮັບຕຳແໜ່ງປະທານສະພາແຫ່ງຊາດ? ເຫັນບໍ່? ບັດນີ້ຫຼັງຈາກທີ່ທ່ານ ສອນໄຊ ໄປ ໃຜຈະມາເປັນນາຍົກລັດຖະມົນຕີແທນ ເຫັນບໍ່ລະ? ຜູ້ໃດອ້າຍ ໂຕນີ້? ຢູ່ໃນນີ້ເທົ່າທີ່ຖາມຫາງສຽງເບິ່ງເນາະ ເຂົາເຈົ້າກໍວ່າທ່ານ ສະເຫຼີມໄຊ ກົມມະສິດ ເນ່ຍ ກໍມີໂອກາດສູງທີ່ຈະຖືກຍັບຍ້າຍໃຊ້ສວຍມາດຳລົງຕຳແໜ່ງເປັນນາຍົກລັດຖະມົນຕີ ດ້ວຍພາບລັກ ດ້ວຍປະສົບການໃນການເຮັດວຽກຕ່າງປະເທດ ເກົາເກມ ເລື່ອງວຽກງານການຕ່າງປະເທດຫັ້ນນະ ພາສາອັງກິດ ພາສາຕ່າງປະເທດຫຍັງບໍ່ວ່າ ອັນນັ້ນເພິ່ນຮຽນຢູ່ຕ່າງປະເທດເດ້. ບັດນີ້ເພິ່ນກໍດຳລົງຕຳແໜ່ງເປັນຮອງນາຍົກລັດຖະມົນຕີ ແລະ ຜູ້ປະຈຳການເດ້ ເຫັນບໍ່? ກະຕຽມຈ່ອຈະເຂົ້າມາສຽບແທນແລ້ວ. ຫາກຕ່າງແຕ່ວ່າມັນຈະເກີດຂຶ້ນເມື່ອໃດ ຕອນໃດ ແລະ ເວລາອັນເໝາະສົມເທົ່ານັ້ນ ທີ່ວ່າຈະມີການສັບປ່ຽນຫັ້ນນະ. ແຕ່ທັງນັ້ນແລະທັງນີ້ກໍຕ້ອງເຜື່ອໃຈໄວ້ກ່ອນ ມັນອາດຈະບໍ່ເປັນຈັ່ງຊັ້ນຫັ້ນນະ. ກໍຕ້ອງຟັງເບິ່ງວ່າເພິ່ນຈະມີການໂອ້ລົມເຈລະຈາກັນ ແລ້ວທີ່ສຳຄັນກໍຄືວ່າ ແບ່ງປັນຜົນປະໂຫຍດກັນລົງໂຕຫຼືບໍ່? ອີກປະເດັນໜຶ່ງກໍຄືວ່າ ຫວຽດນາມເຊິ່ງເປັນໂຕແປສຳຄັນເນ່ຍ ທີ່ວ່າເປັນເພື່ອນມິດຢ່າງໃກ້ຊິດສະໜິດສະໜົມແໜ້ນແຟ້ນນີ້ ຈະເຫັນດີບໍ່ ໃນການທີ່ວ່າຈະສັບປ່ຽນຜູ້ນຳຄົນໃດຫັ້ນນະ? ຄັນຖ້າວ່າຫວຽດນາມເຫັນດີ ມັນກໍຄົງຈະບໍ່ມີບັນຫາ ກໍຊິເປັນທຳນອງນັ້ນ ບັນດາທ່ານ. ແລ້ວອີກປະເດັນທີ່ໜ້າຈັບຕາເດ້ອ້າຍ ກໍຄືການຈັດວາງໂຕບຸກຄົນໃນຄະນະກຳມະການກົມການເມືອງນີ້ເດ້ອ້າຍ ເຫັນວ່າທ່ານ ທອງສະຫວັນ ພົມວິຫານ ແລ້ວກະທ່ານ ສັນຕິພາບ ພົມວິຫານນີ້ ກໍເປັນທາຍາດຂອງທ່ານ ໄກສອນ ພົມວິຫານ ໂຕນີ້ເດ້ອ້າຍ ເປັນແນວໃດ? ບາດນີ້ອີກຕຳແໜ່ງໜຶ່ງບາດນີ້ທີ່ວ່າງ ເພາະວ່າທ່ານ ໄຊສົມພອນ ພົມວິຫານນີ້ ກໍເປັນໜຶ່ງໃນ 13 ທ່ານ ຢູ່ໃນກຳມະການກົມການເມືອງສູນກາງພັກ. ຫຼັງຈາກທີ່ທ່ານໄດ້ລ່ວງລັບໄປແລ້ວ ມັນກໍເຫຼືອ 12 ທ່ານ ກໍຕ້ອງໄດ້ເອົາອີກຄົນໜຶ່ງມາແທນ ແລະ ໃນເວລາດຽວກັນນີ້ນະ ທາຍາດຂອງທ່ານ ໄກສອນ ພົມວິຫານ ອະດີດປະທານປະເທດລາວ ແຕ່ວ່າຢູ່ໃນປະເທດລາວນັ້ນ ເຂົາເຈົ້າຈະຮ້ອງວ່າປະທານໄກສອນ ພົມວິຫານເລີຍ ຖືວ່າເປັນປະທານປະເທດຕະຫຼອດການ ນັບແຕ່ປີ 1975 ເປັນຕົ້ນມານີ້ນະ. ອັນນັ້ນທຳນອງນັ້ນ ໃຫ້ທ່ານເຂົ້າໃຈ. ທາຍາດຂອງທ່ານ ໄກສອນ ພົມວິຫານ ໂດຍສະເພາະຫຼັກໆແລ້ວນີ້ກໍມີສີ່ທ່ານ ທີ່ວ່າຈະມາສືບທອດທາງດ້ານການເມືອງແມ່ນບໍ່ລະ? ກ່ອນໜ້ານີ້ເສຍຊີວິດໄປແລ້ວສອງທ່ານ ຄືທ່ານ ໄຊສົມພອນ ພົມວິຫານ ແລະ ທ່ານ ສັນຍາຮັກ ພົມວິຫານ ແມ່ນບໍ່? ກໍຕ້ອງຂໍອະນຸຍາດເອີ່ຍຊື່. ແລ້ວບັດນີ້ເຫຼືອແຕ່ສອງທ່ານ ຄືທ່ານ ທອງສະຫວັນ ກັບທ່ານ ສັນຕິພາບ. ບໍ່ຄົນໃດກໍຄົນໜຶ່ງຕ້ອງຂຶ້ນໄປຢູ່ໃນຕຳແໜ່ງກຳມະການກົມການເມືອງສູນກາງພັກນັ້ນ ເພາະວ່າຄອບຄົວອື່ນນີ້ຄົງຈະບໍ່ມີໂຄຕາ ຕາມທີ່ໄດ້ຖາມບຸກຄົນທີ່ຮູ້ການເມືອງໃນລາວຫັ້ນນະ. ກໍແນ່ນອນລະ ຄອບຄົວຂອງທ່ານ ໄກສອນ ພົມວິຫານນີ້ ກໍເປັນທີ່ໄວ້ເນື້ອເຊື່ອໃຈຂອງຫວຽດນາມ. ແລ້ວຄອບຄົວຂອງທ່ານ ໄກສອນ ພົມວິຫານ ປັດຈຸບັນນີ້ເຫຼືອສອງຄົນ ກໍຕ້ອງແມ່ນຜູ້ໃດຜູ້ໜຶ່ງຖືກໂປຣໂມດ ຖືກສະໜັບສະໜູນໃຫ້ໄປນັ່ງຢູ່ໃນກຳມະການກົມການເມືອງສູນກາງພັກຫັ້ນນະ. ແຕ່ໃນເວລາດຽວກັນນີ້ ຄົນອື່ນເດ ຊິມີສິດບໍ່? ຄົນອື່ນນີ້ກໍຊິມີສິດຢູ່ ແຕ່ວ່າອັນດັບຄວາມສຳຄັນນີ້ ມັນຈະຫຼຸດລົງໄປ ມັນກໍຊິເປັນທຳນອງນັ້ນຫັ້ນນະ. ແລ້ວທ່ານ ທອງສະຫວັນນີ້ເດ ອ້າຍ ມີໂອກາດທີ່ຈະເປັນປະທານສະພາແຫ່ງຊາດລາວບໍ່? ໂຕນີ້ນີ້ ເທົ່າທີ່ສັງເກດເບິ່ງນີ້ ທ່ານ ທອງສະຫວັນ ພົມວິຫານນີ້ນະ ເພິ່ນຈະຖະໜັດຝ່າຍບໍລິຫານຫຼາຍກ່ອນ. ວຽກງານຫັ້ນນະ ມັນບໍ່ແມ່ນຢູ່ໃນຖະໜັດວຽກງານສາຍພັກນະ. ບຸກຄົນທີ່ໄປດຳລົງຕຳແໜ່ງເປັນປະມຸກຝ່າຍນິຕິບັນຍັດນີ້ນະ ສ່ວນໃຫຍ່ນີ້ນະ ຈະຖະໜັດທາງດ້ານວຽກງານພັກຫຼາຍກ່ອນ. ຈະເປັນທຳນອງນັ້ນ ບໍ່ວ່າຈະເປັນທ່ານ ໄຊສົມພອນ ພົມວິຫານ ທ່ານນາງ ປານີ ຢາທໍ່ຕູ້ ຫຼື ຫຼາຍໆທ່ານທີ່ຜ່ານມາຫັ້ນນະ ຈະເນັ້ນໜັກໄປຝ່າຍວຽກງານພັກຫຼາຍກ່ອນ ແຕ່ວ່າຝ່າຍບໍລິຫານນີ້ ຄືທ່ານ ທອງສະຫວັນນີ້ ເພິ່ນຈະຖະໜັດຫຼາຍກ່ອນຫັ້ນນະ. ມັນຈະເປັນທຳນອງນັ້ນ. ກໍຕ້ອງຟັງເບິ່ງວ່າເພິ່ນຈະມີການສັບປ່ຽນກັນແນວໃດ ມີຫຍັງກໍເກີດຂຶ້ນໄດ້ດອກ. ຕາບໃດທີ່ວ່າເພິ່ນຍັງບໍ່ທັນໄດ້ປະກາດລາຍຊື່ຢ່າງເປັນທາງການເນຍ ອັນນີ້ວາງໂຕໄວ້ ເຂົາເຈົ້າຮ້ອງວ່າຫັ້ນນະ. ໃນເວລາດຽວກັນ ມັນອາດຈະມີບຸກຄົນອື່ນແຊກຊ້ອນເຂົ້າມາ. ແນວໃດກໍຕາມເນາະ ໂຕນີ້ກໍເປັນພຽງການວິເຄາະເທົ່ານັ້ນ ຍັງບໍ່ໄດ້ສະຫຼຸບເປັນທາງການວ່າຜູ້ໃດຈະຂຶ້ນມາເປັນປະທານສະພາແຫ່ງຊາດລາວ ແລ້ວກໍຈະມາເປັນກຳມະການກົມການເມືອງສູນກາງພັກເນາະ ໂຕນີ້. ກໍຕ້ອງລໍຖ້າເບິ່ງບັນດາທ່ານ ວ່າຈະເປັນແນວໃດ. ສຳລັບ EP ນີ້ກໍລາໄປກ່ອນ. ສະບາຍດີ. ສະບາຍດີ.